ຢູ່ໃນຄລິບທີສີ່ເນາະ ແມ່ນເຮົາຈະມາເວົ້າກ່ຽວກັບເມນູເລີຍ ຕື່ມມູນຄ່າໂທ. ເນາະ ກ່ອນທີ່ເຮົາຈະຕື່ມມູນຄ່າໂທໄດ້ ກໍຕໍ່ເມື່ອເຮົາມີເງິນທີພອຍຢູ່ນີ້ກ່ອນເນາະ. ເພາະວ່າເງິນທີພອຍນີ້ຈະເປັນເງິນໄວ້ຕື່ມມູນຄ່າໂທໂດຍສະເພາະເລີຍ. ມາເບິ່ງຢູ່ໃນໂຊນນີ້ເລີຍ ໃນການຕື່ມມູນຄ່າໂທເນາະ. ເພິ່ນບອກວ່າເບີອິນເຕີເນັດ 3G 4G ແລະ ເບີໂທຕັ້ງໂຕະແບບຕື່ມເງິນ 030 ນີ້ເນາະ ໃຫ້ເລືອກປະເພດເບີວ່າເບີຕື່ມເງິນເນາະ. ມາລອງເບິ່ງເລີຍເນາະວ່າມັນຊິເປັນແນວໃດ. ກວດສອບລະຫັດ. ໃນແຖບສີແດງນີ້ໃຫ້ເລືອກເຄືອຂ່າຍເນາະ, ເຄືອຂ່າຍມັນຈະມີຢູ່ສາມເຄືອຂ່າຍຫຼັກໆ ຕົວຢ່າງເນາະ ເຄືອຂ່າຍລາວໂທລະຄົມ. ແຖບສີຟ້ານີ້ແມ່ນໃຫ້ເລືອກປະເພດເບີ ທີ່ເຮົາຊິໄດ້ໃຊ້ເນາະ ກໍແມ່ນເບີເຕີມເງິນຕົວນີ້ທີ່ເຮົາອ່ານມາເມື່ອກີ້ນີ້ເນາະ. ຕົວນີ້ແມ່ນເບີລາຍເດືອນເນາະ, ຕົວນີ້ແມ່ນເບີຕັ້ງໂຕະບ້ານ, ອັນນີ້ແມ່ນອິນເຕີເນັດບ້ານ ຫຼືວ່າອິນເຕີເນັດທີ່ເຮົາໃຊ້ໃນຫ້ອງການເນາະ, ພວກ ADSL ພວກລິດລາຍ ພວກໄຟເບີ. ຕົວນີ້ຈະເປັນອິນເຕີເນັດສາຍເນາະ ທີ່ເຮົາໃຊ້ຢູ່ຕາມຫ້ອງການສ່ວນຫຼາຍເນາະ ແລະ ທີ່ເຮົາຈະໄດ້ເຕີມຕະຫຼອດກໍແມ່ນເບີລາຍເດືອນກັບເບີເຕີມເງິນຕົວນີ້ເນາະ. ກໍລະນີຕົວຢ່າງເບີເຕີມເງິນເນາະ ແລ້ວໃສ່ໝາຍເລກໂທລະສັບ ກວດສອບ ມັນກໍຊິເຫັນແນວນີ້ເລີຍ ອອກມາເລີຍ ມູນຄ່າໂທຂອງເຮົາມີເທົ່າໃດເນາະ. ຈະລອງເຕີມໃຫ້ເບິ່ງເນາະ, ກໍລະນີວ່າລອງເຕີມຈັກ 5000 ກີບຊະ. ກົດຕົກລົງ. ຫຼັງຈາກທີ່ເຮົາເລືອກເບິ່ງເບິດແລ້ວເນາະ, ເຮົາປ້ອນເບິດທຸກໂຕແລ້ວເນາະ, ລາຍລະອຽດຄົບແລ້ວເນາະ, ເຮົາກໍກົດຕົກລົງປຶບ ມັນກໍຊິຂຶ້ນລັກສະນະນີ້ ໃຫ້ເຮົາກົດບັນທຶກ. ໂອເຄ ມັນກໍຊິລາຍງານຢູ່ນີ້ເລີຍເນາະ ວ່າມື້ວັນທີ 22 ເດືອນ 3 2017 ນີ້ ເວລາ 10 ໂມງເນາະ ເຮົາໄດ້ເຕີມເງິນຈຳນວນ 5000 ກີບ ແບບນີ້ເລີຍເນາະ, ລັກສະນະນີ້ເລີຍເນາະ. ເດ ຢູ່ນີ້ມັນກໍຊິມີລາຍງານວ່າເຕີມເຂົ້າເບີນີ້ 5000 ກີບເນາະ. ສຳລັບຄລິບຕື່ມມູນຄ່າໂທກະບໍ່ໄດ້ມີຫຍັງຊັບຊ້ອນຄືກັນເນາະ, ກະມີແຕ່ເຈັດຂັ້ນຕອນພວກນີ້ເນາະ. ຖ້າເຮົາປ້ອນຖືກມັນກະຖືວ່າເສັດສົມບູນເນາະ, ບໍ່ໄດ້ຍາກ ງ່າຍໆເລີຍເນາະ ຕົວນີ້ເນາະ ເຕີມເງິນນີ້ເນາະ. ກະຖືວ່າຈົບພຽງແຕ່ເທົ່ານີ້ເນາະ ຄລິບນີ້ເນາະ. ຂໍຂອບໃຈທີ່ຮັບຟັງ. ພົບກັນໃໝ່ໃນຄລິບຕໍ່ໄປເນາະ.